ກະສະບາຍດີທຸກຄົນເນາະ, ມື້ນີ້ກະມາຢູ່ກັບຊ່ອງ ໄອແລ ແຊນແນວ ເຊັ່ນເຄີຍເນາະ, ຊ່ອງໃຫ້ຄວາມຮູ້ກ່ຽວກັບການເທຣດຄຣິບໂຕເນາະ. ດຽວມື້ນີ້ຂ້ອຍກະຈະມາແຈກສູດເນາະທຸກຄົນເນາະ, ແຈກສູດກະຄືສູດທີ່ແບບວ່າໃຫ້ທຸກຄົນປັບໃຊ້ເນາະ, ສູດໂຕນີ້ຍອມຮັບວ່າໄດ້ຜົນເນາະທຸກຄົນເນາະ. ກະຄືຈະນຳໃຊ້ງົບ 35 ຫຼຽນນະເນາະ. ໃນຮອບນີ້ເຮົາຈະມາເທຣດອາເຣນາໂວຄືເກົ່າເນາະທຸກຄົນເນາະ. ເຊິ່ງມືໃໝ່ ຫຼືວ່າມືເກົ່າສາມາດນຳໃຊ້ໄດ້ເນາະ, ສູດໂຕນີ້ບອກເລີຍວ່າໂອກາດທີ່ເຮົາຈະຊະນະນີ້ 95% ເນາະທຸກຄົນເນາະ. ສູດໂຕນີ້ໃຫ້ທຸກຄົນໄປຕິດຕາມນຳກັນເລີຍເນາະ. ສູດໂຕນີ້ນີ້ເປັນມືໃໝ່ນີ້ແຮ່ງຫ້າມພາດເນາະທຸກຄົນເນາະ, ກະຄືວ່າມັນຈະສາມາດແບບວ່າສ້າງເງິນໃຫ້ເຮົາເລີຍເນາະ ໂຕນີ້ເນາະ. ກະຄືເຮົາຈະເກັບມື້ລະ 5-6 ຫຼຽນເນາະ, ງ່າຍໆເນາະທຸກຄົນ. ເຮົາໄປຕິດຕາມນຳກັນເນາະ, ເຂົ້າທີ່ໜ້າຕະຫຼາດເລີຍເນາະ. ໂອເຄເນາະທຸກຄົນ, ດຽວຕອນນີ້ເຮົາກະເຂົ້າມາທີ່ໜ້າຕະຫຼາດແລ້ວເນາະທຸກຄົນ. ສູດໂຕນີ້ກະງ່າຍໆເລີຍເນາະທຸກຄົນ, ມືໃໝ່ມືເກົ່າກະສາມາດນຳໃຊ້ໄດ້ເນາະ. ກະຄືມັນຈະງ່າຍເລີຍເນາະ, ບອກເລີຍວ່າງ່າຍ, ເຮົາບໍ່ຕ້ອງວິເຄາະຫຍັງເນາະທຸກຄົນ, ບໍ່ຕ້ອງວິເຄາະຫຍັງຍາກ. ກະຄືສູດໂຕນີ້ເນາະທຸກຄົນ, ຂ້ອຍກະລອງໃຊ້ແລ້ວເນາະ, ກະຄືວ່າມັນກະໄດ້ຜົນຢູ່ເນາະ. ກະຄືຖ້າມັນແດງເຮົາຈະຕາມແດງເນາະທຸກຄົນ, ຂຽວເຮົາຈະຕາມຂຽວ. ເຮົາຈະໃຊ້ການຄູນເງິນເນາະທຸກຄົນ, ບໍ່ກາຍແປດໄມ້ເນາະ, ເຮົາກະສາມາດຈະມີກຳໄລເນາະ. ໃຫ້ທຸກຄົນມາລຸ້ນນຳກັນນະເນາະ, ມາເບິ່ງວ່າຂ້ອຍຈະເຮັດໄດ້ບໍ່ເນາະ. ສູດໂຕນີ້ບອກເລີຍທຸກຄົນເນາະ, ຄວາມສ່ຽງມັນຈະໜ້ອຍເນາະທຸກຄົນເນາະ, ມັນຈະໜ້ອຍເນາະຄວາມສ່ຽງ, ຈະບໍ່ຄືກັບການທີ່ເຮົາແບບວ່າວິເຄາະເນາະ. ແຕ່ເຮົາວິເຄາະກະໄດ້ເນາະທຸກຄົນ, ແຕ່ອັນນີ້ຄືແບບຂ້ອຍມາແຈກແບບສະເພາະຄົນທີ່ແບບວ່າເຂົ້າໃໝ່ເນາະ, ແບບວ່າຍັງບໍ່ຮູ້ກ່ຽວກັບການນຳໃຊ້ຫຍັງເນາະ. ຂ້ອຍບອກວ່າໃຫ້ນຳໃຊ້ທັງທີ່ຫັ້ນແຫຼະເນາະທຸກຄົນ, ແດງຕາມແດງ ຂຽວຕາມຂຽວ, ແຕ່ງົບຕ້ອງເປັນງົບອັນ 35 ເນາະ. ໂອເຄທຸກຄົນ, ຂາຍເອົາດຽວນີ້ເນາະ. ເຮົາຈະຕາມແທ່ງທຽນແຫຼະເນາະທຸກຄົນເນາະ, ມາເບິ່ງເນາະ, ມາລຸ້ນນຳກັນແຫຼະເນາະ. ເປີເຊັນມັນຈະພາດເນາະທຸກຄົນ, ຂ້ອຍບອກເລີຍວ່າມັນຄ່ອນຂ້າງທີ່ຈະໜ້ອຍເນາະທຸກຄົນ, ເປີເຊັນທີ່ເຮົາຈະວິນນີ້ຫຼາຍເນາະທຸກຄົນ. ກະຄືຕອນນີ້ເຮັດຍ້ອນຫຍັງເຮົາຈຶ່ງພາດ, ເພາະວ່າມາເບິ່ງນີ້ ມາລຸ້ນນຳກັນເນາະທຸກຄົນ, ເພາະວ່າອັນມັນເປັນທີ່ແບບວ່າມັນຈະປັບໂຕເນາະ, ແຕ່ກະມາລຸ້ນນຳກັນເນາະທຸກຄົນ. ເພາະວ່າອັນຂ້ອຍຈະບອກເລີຍເນາະວ່າ ເຮົານຳໃຊ້ອັນສູດໂຕນີ້ມັນແບບຢາກເກີນ 100 ເນາະທຸກຄົນ, ອັດຕາເຮົາຊະນະນີ້ຫຼາຍເນາະ. ເຮົາຈະເດີນເທື່ອລະ 1 ຫຼຽນ ຫຼືວ່າໜຶ່ງຈຸດປາຍເນາະທຸກຄົນ. ໃຫ້ເຮົາບວກຮອບໜຶ່ງນີ້ ເຮົາບວກອັນປະມານອັນ 1 ຫຼຽນເນາະ. ໂອເຄເນາະ, ດຽວຂ້ອຍກະຈະມາປັບເລີຍເນາະເງິນເນາະ. ບອກເລີຍວ່າການຫາເງິນນີ້ງ່າຍເນາະ ກ່ຽວກັບການນຳໃຊ້ສູດໂຕນີ້. ສູດໂຕນີ້ສຳລັບມືໃໝ່ນີ້ ໂອ້ ໂຄດດີເນາະທຸກຄົນ, ບໍ່ຕ້ອງໃຫ້ສຶກສາໄປຍາກຫຍັງເນາະ. ໃຫ້ນຳໃຊ້ສູດໂຕນີ້ ແຕ່ວ່າງົບຕ້ອງແມ່ນງົບ 35 ຫຼຽນເນາະທຸກຄົນ, ບໍ່ມີໝົດເນາະທຸກຄົນ. ຖ້າທຸກຄົນຈະເທຣດໝົດມື້ກະບໍ່ໝົດເນາະ ຖ້າໃຊ້ສູດໂຕນີ້ທຸກຄົນ. ໂອເຄ ຊື້ກັນໄປເນາະທຸກຄົນ. ເຮົາຈະໃຊ້ສູດໂຕນີ້ລອງໃຫ້ທຸກຄົນລອງປັບໃຊ້ເບິ່ງເນາະ ວ່າມັນຈະເປັນແນວໃດເນາະ, ວ່າໂອກາດຊະນະນີ້ມັນຈະສູງບໍ່ ຫຼືວ່າແນວໃດເນາະ. ແຕ່ວ່າເຮົາຈະບໍ່ຄ່ອຍໝົດດອກເນາະທຸກຄົນ. ຄືໂຕນີ້ນະ ຖ້າພາດຂ້ອຍກະໄປ 2 ຫຼຽນແນວນີ້ເນາະທຸກຄົນ. ສົມມຸດຖ້າພາດເນາະທຸກຄົນ, ງ່າຍໆເລີຍເນາະ ການອັນເດີນເງິນ. ວິທີເດີນເງິນເນາະທຸກຄົນເນາະ ກະງ່າຍໆເນາະ, ກະຄືນຳໃຊ້ແບບຂ້ອຍເວົ້ານີ້ເນາະ. ເພາະວ່າສູດໂຕນີ້ກະ ຂ້ອຍກະໃຊ້ຄ່ອນຂ້າງທີ່ຈະຫຼາຍແລ້ວເນາະທຸກຄົນ. ກະຄືກະມີອາຈານຜູ້ໜຶ່ງເນາະ ສອນຂ້ອຍນຳໃຊ້ ຈົນຂ້ອຍຢາກແຊໃຫ້ທຸກຄົນເນາະ ໄດ້ລອງໃຊ້ນຳກັນເນາະ ວ່າມັນໄດ້ຜົນແທ້ບໍ່. ແຕ່ມັນຈະ ຂ້ອຍບອກເລີຍເນາະທຸກຄົນ ໂຄດຟຽວເລີຍເນາະ. ຖ້າໃຜທີ່ແບບວ່າຢາກຫາເງິນມື້ລະແສນສອງແສນເນາະ ໃຊ້ສູດໂຕນີ້ໂດຍງົບ 35 ເນາະທຸກຄົນ. ບອກເລີຍ ເຈົ້າບໍ່ຕ້ອງແບບໄປໃຈສັ່ນອີ່ຫຍັງເນາະທຸກຄົນເນາະ, ງ່າຍໆເລີຍເນາະ. ໂອເຄ ດຽວນີ້ເນາະ ເຮົາຈະຕາມຊື້ກັນໄປແລ້ວເນາະທຸກຄົນ. ເຮົາຈະຕາມແທ່ງທຽນແລ້ວເນາະທຸກຄົນ, ເຮົາຈະຕາມມັນເລີຍເນາະ ວ່າມັນຂຽວຕາມຂຽວ ແດງຕາມແດງເນາະ. ສູດໂຕນີ້ເນາະ ມາເບິ່ງນຳກັນວ່າມັນຈະໄດ້ຜົນແທ້ບໍ່ເນາະ. ງ່າຍໆເນາະ ໃຊ້ສູດໂຕນີ້ບໍ່ຕ້ອງວິເຄາະໃຫ້ຍາກເລີຍເນາະທຸກຄົນ. ແບບວ່າບໍ່ຕ້ອງໄປກັງວົນ ໂອ້ຍ ມັນຈະລົງບໍ່ ຈະແດງບໍ່ ບໍ່ເນາະທຸກຄົນ, ບໍ່ເຮັດແນວນັ້ນເນາະ. ເຮົາຈະໄປ ສົມມຸດຖ້າເຮົາໄປ ສົມມຸດມັນຂຽວ ເຮົາກະຕາມຂຽວ ແດງກະຕາມແດງເນາະ. ເຖິງມັນຈະປິດແດງກະຢ່າເນາະທຸກຄົນ, ຫຼືວ່າຖ້າເຮົາຕາມຂຽວ ຖ້າມັນປິດແດງກະຢ່າ ຫຼືວ່າເຮົາຕາມຂຽວມັນປິດແດງກະຢ່າ, ແຕ່ອັດຕາຊະນະເຮົາກະຍັງຫຼາຍເນາະທຸກຄົນ. ໂອເຄເນາະ ມາເບິ່ງເຣດສອງເນາະ, ເຮົາຜ່ານເຮົາກະຈະໄປ 2.02 ເນາະທຸກຄົນ. ແນວນີ້ເນາະ ແດງຕາມແດງ ຂຽວຕາມຂຽວແລ້ວເນາະທຸກຄົນ. ເຮົາບໍ່ຕ້ອງວິເຄາະໃຫ້ມັນແບບຫຍຸ້ງຍາກເລີຍເນາະ. ແບບວ່າລອງໃຫ້ທຸກຄົນລອງປັບໃຊ້ເນາະ ສູດໂຕນີ້ ກະຄືຂ້ອຍປັບໃຊ້ມັນກະໄດ້ຜົນເນາະ. ແຕ່ຂ້ອຍຢາກແນະນຳໃຫ້ທຸກຄົນ ອັນ 35 ຫຼຽນຂຶ້ນໄປເນາະທຸກຄົນ. 35 ຫຼຽນນີ້ໂຄດດີ ຫຼືວ່າ 312 ຫຼຽນກະແຮງດີເນາະທຸກຄົນ. ໂອເຄ ຂາຍແລ້ວເນາະ, ເຮົາຈະຕາມແທ່ງທຽນແລ້ວເນາະທຸກຄົນ. ເຮົາຈະຕາມແທ່ງທຽນເລີຍເນາະ. ພາດເຮົາກະຈະຄູນເງິນ ຄູນເງິນ, ມັນກະອັດຕາຊະນະເຮົາສູງຢູ່ແລ້ວເນາະທຸກຄົນ, ມັນສູງກວ່າພາດຢູ່ແລ້ວ. ເຮົາໃຊ້ສູດໂຕນີ້ນະ ໃຫ້ທຸກຄົນມາລອງມາລຸ້ນນຳກັນເລີຍເນາະ ວ່າມັນຈະເປັນຈັ່ງໃດເນາະ, ວ່າເຮົາຈະໝົດພອດບໍ່ ໃຫ້ທຸກຄົນລອງຕິດຕາມນຳກັນເນາະ. ສຳລັບຂ້ອຍນີ້ ໂອ້ ສະບາຍເນາະທຸກຄົນ, ສູດໂຕນີ້ໃຊ້ຄືວ່າໄດ້ຜົນແຮງເນາະ. ໂອ ພາະວ່າຄືຕາມຂ້ອຍເວົ້າເນາະ ຂຽວຕາມຂຽວ ແດງຕາມແດງເລີຍເນາະ ບໍ່ຕ້ອງວິເຄາະໃຫ້ຍາກໆແລ້ວເນາະ. ຄືອັນນີ້ເນາະ ເຮົາພາດແລ້ວເນາະ ເຮົາພາດ ເຮົາກໍຈະໄປຢູ່ທີ່ 3 ເນາະທຸກຄົນ 3.97 ເນາະ ແດງຕາມແດງ ຂຽວຕາມຂຽວເນາະ ບໍ່ຕ້ອງວິເຄາະແບບວ່າໃຫ້ມັນຫຍຸ້ງຍາກສະໝອງເນາະ. ແຕ່ສູດໂຕນີ້ຂ້ອຍແນະນຳໃຫ້ມືໃໝ່ເນາະທຸກຄົນ ມືໃໝ່ ຫຼືວ່າມືເກົ່າທີ່ຢາກລອງກໍສາມາດລອງໄດ້ເນາະ ສູດໂຕນີ້ ຄືວ່າໄດ້ຜົນແຮງເນາະ ມັນຕາມຂ້ອຍໃຊ້ມາເນາະ ສູດໂຕນີ້ຂ້ອຍຍອມຮັບວ່າໄດ້ຜົນແຮງ. ໂອເຄເນາະທຸກຄົນເນາະ ດຽວນີ້ເຮົາຈະຕາມຂາຍເນາະ ເພາະມັນແດງເນາະ ແດງຕາມແດງ ຂຽວຕາມຂຽວ. ດຽວນີ້ຖ້າພາດເຮົາກໍຈະໄປ 6 ຫຼຽນເນາະທຸກຄົນ ພາດເຮົາກໍຈະໄປ 6 ຫຼຽນ ກໍຄືເຮົາຈະແບບວ່າຄູນເງິນໄປແລ້ວເນາະ. ໃຫ້ທຸກຄົນລອງປັບໃຊ້ເນາະ ສູດໂຕນີ້ຄືຂ້ອຍເວົ້ານີ້ເນາະ ວ່າມັນຈະເປັນຈັ່ງໃດເນາະ. ອັດຕາຊະນະມັນຫຼາຍແລ້ວເນາະທຸກຄົນ ຫຼາຍກວ່າອັດຕາເສຍເນາະ. ມາເບິ່ງວ່າເຮົາຈະລ້າງພອດບໍ່ເນາະ. ຄລິບນີ້ໄດ້ບໍ່ໄດ້ ຂ້ອຍກໍຈະເອົາລົງເນາະທຸກຄົນ ກໍຄືສູດດົນເງິນໂຕນີ້ເນາະ. ໂອເຄເນາະ ຖ້າພາດໄປເນາະ ເຮົາຈະໄປ 5.8 ເນາະທຸກຄົນ ສູດດົນເງິນໂຕນີ້ເນາະ. ໃຫ້ທຸກຄົນມາຕິດຕາມນຳກັນເລີຍເນາະ ວ່າເຮົາຈະລ້າງພອດບໍ່ເນາະ. ແດງຕາມແດງ ຂຽວຕາມຂຽວນີ້ເນາະ ແບບຢາກລອງໃຫ້ທຸກຄົນລອງໃຊ້ເນາະ. ກໍຄືຕອນນີ້ມັນເປັນຕະຫຼາດຕະຫຼັບ ແຕ່ຂ້ອຍກໍຈະບໍ່ຕາມຕະຫຼາດຕະຫຼັບ ຂ້ອຍຈະຕາມແດງຕາມແດງ ຂຽວຕາມຂຽວແລ້ວເນາະທຸກຄົນ. ໃຫ້ທຸກຄົນແບບລອງເບິ່ງນຳກັນວ່າຂ້ອຍຈະລ້າງພອດບໍ່ເນາະ. ຄືສູດໂຕນີ້ຂ້ອຍຈະລອງບໍ່ວິເຄາະຫຍັງເນາະທຸກຄົນ. ຂາຍແລ້ວເນາະ ຂ້ອຍຈະບໍ່ວິເຄາະຫຍັງແລ້ວເນາະ ຂ້ອຍຈະແບບວ່າຂຽວຕາມຂຽວ ແດງຕາມແດງເລີຍເນາະ. ຂ້ອຍຈະເຮັດແນວນີ້ເບິ່ງເນາະ ວ່າມັນຈະເປັນຈັ່ງໃດເນາະ ວ່າມັນຈະໄດ້ຜົນບໍ່ເນາະ. ກໍຄືຂ້ອຍໃຊ້ທີ່ຜ່ານມາກໍຄືມັນຈະໄດ້ຜົນເນາະ ແຕ່ມາເບິ່ງອີກເນາະ. ແຕ່ສູດໂຕນີ້ຂ້ອຍແນະນຳໃຫ້ມືໃໝ່ເນາະທຸກຄົນ ມືໃໝ່ໃຊ້ນີ້ໂອເຄເລີຍເນາະ. ໂອກາດລ້າງພອດນີ້ສ່ວນໜ້ອຍເນາະທຸກຄົນ. ໂອເຄເນາະ ຖ້າພາດເອົາດຽວນີ້ ເຮົາກໍຈະໄປທີ່ 11 ຫຼຽນເນາະທຸກຄົນ. ສູດດົນເງິນໂຕນີ້ເນາະ ຕອນນີ້ເປັນຕະຫຼາດຕະຫຼັບເນາະ ແຕ່ຂ້ອຍກໍບໍ່ຕາມເນາະທຸກຄົນ. ຂ້ອຍຈະບໍ່ຕາມຕະຫຼາດຕະຫຼັບ ຖ້າແທ້ນີ້ຂ້ອຍຈະຕາມຊື້ ແຕ່ຂ້ອຍບໍ່ຕາມ ຂ້ອຍຈະຕາມຂຽວຕາມຂຽວ ແດງຕາມແດງເລີຍເນາະ. ກໍຄືແບບຂ້ອຍເວົ້າເນາະ ມາເບິ່ງນຳກັນເລີຍເນາະທຸກຄົນ ສູດດົນເງິນໂຕນີ້ວ່າມັນຈະເປັນຈັ່ງໃດເນາະ. ຄລິບນີ້ໄດ້ບໍ່ໄດ້ ຂ້ອຍກໍຈະເອົາລົງເນາະທຸກຄົນ ໃຫ້ທຸກຄົນແບບເບິ່ງນຳກັນເນາະວ່າ ງົບ 35 ເຮົາຈະໄປໃສເນາະ. ໂອເຄ ຂາຍເລີຍເນາະ ມາເບິ່ງວ່າມັນຈະໄດ້ແທ້ບໍ່ ໄດ້ຜົນແທ້ບໍ່ເນາະ. ແຕ່ວ່າຕອນນີ້ເປັນຕະຫຼາດຕະຫຼັບເນາະ ເຮົາມາໃຊ້ຕອນຕະຫຼາດຕະຫຼັບເນາະ ແຕ່ມັນກໍຄ່ອນຂ້າງຈະສ່ຽງເນາະ ເພາະວ່າຕະຫຼາດຕະຫຼັບເນາະ. ແຕ່ເຮົາຈະບໍ່ຕາມຕະຫຼາດຕະຫຼັບເນາະ ແຕ່ວ່າເຮົາຈະເຮັດແບບເຮົາເວົ້າເນາະ. ມາລຸ້ນນຳກັນເນາະ ອໍເດີຕໍ່ໄປກໍຄື all in ເລີຍເນາະທຸກຄົນ all in ເລີຍ. ອໍເດີຕໍ່ໄປ ແມ່ນວ່າມີໂອກາດທີ່ຢູ່ທີ່ອັນ ແປດໄມ້ເນາະທຸກຄົນ. ມາເບິ່ງອໍເດີຕໍ່ໄປເນາະ ແຕ່ຕອນນີ້ເຮົາມາໃຊ້ຖືກຕອນຕະຫຼາດອັນສະຫຼັບເນາະ ມັນກໍເລີຍອັນບໍ່ຢາກປານໃດເນາະ. ມາລຸ້ນນຳກັນເລີຍເນາະທຸກຄົນ. ໂຕນີ້ຈະເປັນອໍເດີອັນທີແປດແລ້ວເນາະທຸກຄົນ ຈະເປັນອໍເດີທີແປດຂອງຂ້ອຍແລ້ວ. ມາເບິ່ງເນາະ ວ່າມັນຈະເປັນຈັ່ງໃດເນາະ. ໂອເຄເນາະທຸກຄົນເນາະ ດຽວນີ້ຂ້ອຍກໍຈະຕາມຂາຍອີກເນາະທຸກຄົນເນາະ ເພາະວ່າມັນເປັນແດງເດ້ ຂ້ອຍຕາມຂາຍອີກເນາະ. ມາເບິ່ງວ່າມັນຈະລ້າງພອດບໍ່ເນາະ. ຕອນນີ້ສັງເກດແທ່ງເປັນແທ່ງສະຫຼັບ ແຕ່ຂ້ອຍກໍບໍ່ຕາມເນາະ ຂ້ອຍຈະຕາມແດງຕາມແດງ ຂຽວຕາມຂຽວແລ້ວເນາະທຸກຄົນ. ຕະຫຼາດເປັນຕະຫຼາດສະຫຼັບຢູ່ ແຕ່ຂ້ອຍຈະບໍ່ຕາມເນາະ. ມາເບິ່ງນຳກັນເນາະ ວ່າຈະລ້າງພອດບໍ່ເນາະ. ສູດໂຕນີ້ເນາະ ກໍຄືມີອາຈານຜູ້ໜຶ່ງເນາະ ສອນຂ້ອຍນຳໃຊ້ສູດໂຕນີ້ ຂ້ອຍກໍຈະລອງໃຊ້ເບິ່ງເນາະ ວ່າມັນຈະໄດ້ຜົນແທ້ບໍ່ເນາະ. ອັນນີ້ກໍຈະເປັນອໍເດີທີແປດເນາະ ເຫັນບໍ່? ອໍເດີທີແປດມັນຈະກັບມາວິນຄືເກົ່າເນາະທຸກຄົນ. ຍັງວ່າມັນບໍ່ເກີນແປດອໍເດີ ຫຼືວ່າຫ້າອໍເດີເນາະ. ອັນນີ້ຖືວ່າມັນເປັນຕະຫຼາດຕະຫຼັບເນາະ ມັນຈຶ່ງອັນນັ້ນເນາະ ເຂົ້າມາອີກເນາະ. ແຕ່ວ່າເຮົາຈະໄປຢູ່ທີ່ 5.35 ເນາະ ເພາະວ່າທຶນເຮົາແມ່ນ 35 ເນາະທຸກຄົນ. ແຕ່ວ່າຕອນນີ້ເຮົາຍັງ 10 ຫຼຽນເນາະ. ເຮົາຈະຕາມແດງຕາມແດງ ຂຽວຕາມຂຽວແລ້ວເນາະ. ມາລຸ້ນນຳກັນເລີຍເນາະທຸກຄົນ ວ່າມັນຈະເປັນຈັ່ງໃດ. ຖືວ່າຢາກໄດ້ຜົນເນາະທຸກຄົນ ສູດໂຕນີ້ມັນໄດ້ຜົນຢູ່ປະມານ ຕາມຊື້ເລີຍເນາະ ກໍຄືມັນຈະໄດ້ຜົນຢູ່ປະມານນັ້ນ. ຖ້າເປັນຊ່ວງຕະຫຼາດບໍ່ສະຫຼັບນີ້ ອັນຕາມຂ້ອຍໃຊ້ມາເນາະທຸກຄົນ ມັນຈະໄດ້ຜົນຫຼາຍເນາະທຸກຄົນ. ແຕ່ອັນນີ້ມັນເປັນຕະຫຼາດສະຫຼັບຊື່ໆເນາະ ມັນກໍເລີຍ ເຮົາບໍ່ເລີຍຕາມຕະຫຼາດສະຫຼັບ ແຕ່ເຮົາບັດມາຕາມມັນ ແບບວ່າຕາມແດງຕາມແດງ ຂຽວຕາມຂຽວເນາະ. ແລ້ວເຮົາຈະລອງເບິ່ງເນາະທຸກຄົນ ໄດ້ບໍ່ໄດ້ກໍບໍ່ເປັນຫຍັງເນາະ ເພາະວ່າຂ້ອຍເອົາເງິນຢຽນມາເທຣດເນາະທຸກຄົນ. ມາລຸ້ນນຳກັນເລີຍເນາະ. ເຄເນາະທຸກຄົນ ຖືວ່າວິນເນາະ ອໍເດີນີ້. ມາໄປອໍເດີຕໍ່ໄປເລີຍເນາະທຸກຄົນ. ນີ້ກໍຈະເປັນການເດີນເງິນຄືຂ້ອຍເວົ້າເນາະທຸກຄົນ ມັນແບບເຮົາເດີນຂຽວຕາມຂຽວ ແດງຕາມແດງແຫຼະເນາະ ມັນແບບເໝາະສຳລັບຄົນບໍ່ຢາກວິເຄາະເນາະ ອັນສູດໂຕນີ້ເນາະ ງ່າຍໆເລີຍເນາະ ສູດສຳລັບມືໃໝ່ເນາະໂຕນີ້ ລອງໃຊ້ເບິ່ງເນາະວ່າມັນໄດ້ຜົນແທ້ບໍ່ເນາະ ຖ້າຖືກຕອນຕະຫຼາດບໍ່ສະຫຼັບນີ້ໜ້າຈະໄດ້ຜົນເນາະທຸກຄົນ ໄດ້ຜົນຫຼາຍເນາະ ໂອເຄເນາະ ດຽວນີ້ຕາມຂາຍແລ້ວເນາະ ເພາະວ່າແຕ່ວ່າເຮົາມາໃຊ້ຕອນຕະຫຼາດສະຫຼັບນີ້ມັນບໍ່ຢາກປານໃດເນາະ. ອໍເດີນີ້ໄດ້ບໍ່ໄດ້ຂ້ອຍກໍຈະຢຸດເນາະທຸກຄົນເນາະ ກໍຄືຂ້ອຍມາລອງສາທິດໃຫ້ທຸກຄົນເບິ່ງເນາະ ກໍຄືມີອາຈານຜູ້ໜຶ່ງເນາະ ລາວແນະນຳຂ້ອຍມາເນາະ ເຊິ່ງເປັນອາຈານຝັ່ງລາວເຮົາເອງເນາະ ແຕ່ຂ້ອຍຈະບໍ່ໄດ້ລະບຸຊື່ເນາະ ລາວແນະນຳໃຫ້ຂ້ອຍລອງເນາະ ຂ້ອຍກໍລອງເນາະທຸກຄົນ ແຕ່ມັນກໍ ເທື່ອກໍມີໂອກາດໄດ້ຢູ່ເນາະ ໄດ້ຜົນຢູ່ເນາະ ແຕ່ເຮົາຈະມາເບິ່ງນຳກັນເລີຍເນາະ ວ່າມັນຈະເປັນຈັ່ງໃດເນາະ. ນີ້ເຫັນບໍ່ທຸກຄົນ ຖືກຕອນຕະຫຼາດມັນບໍ່ເປັນສະຫຼັບນີ້ ເຮົາກະເຫັນອັນຜົນເນາະ ແຕ່ວ່າມັນຖືກຕອນຕະຫຼາດສະຫຼັບ ເຮົາບໍ່ຟ້າວໃສ່ກໍໄດ້ເນາະ ແຕ່ວ່າຂ້ອຍຢາກລອງໃຫ້ທຸກຄົນໃສ່ ເພາະຂ້ອຍເຊື່ອຢູ່ແລ້ວເນາະວ່າມັນບໍ່ພາດຢູ່ແລ້ວເນາະ ແປດໄມ້ຕິດເນາະ. ໂອເຄເນາະທຸກຄົນ ກໍຂອບໃຈທຸກຄົນທີ່ເຂົ້າມາເນາະ ຝາກກົດໄລກົດຕິດຕາມໃຫ້ແດ່ເດີເນາະທຸກຄົນ ຊ່ອງຢູທູບ ໄອແລແຊນແນວເນາະ ສ່ວນຊ່ອງຕິກຕັອກກໍ ພີແລ 01 ເນາະທຸກຄົນເນາະ. ຂອບໃຈທຸກຄົນເນາະທີ່ເຂົ້າມາຊົມເນາະ ດຽວຊິເຮັດຄລິບໃຫ້ທຸກຄົນໄດ້ເບິ່ງນຳກັນອີກເນາະ ຕໍ່ໄປເນາະ.